ສະບາຍດີທ່ານຜູ້ເບິ່ງທັງຫຼາຍ, ມື້ນີ້ຂ້ອຍຈະພາໄປໄຊມອງ. ເມື່ອຍ ເມື່ອຍ. ບັນຍາກາດຍາມແລງຂອງບ້ານກອກຫວານເນາະ, ນີ້ຈະເປັນເຂດບ້ານກອກຫວານ. ຄົນກໍຫວານເດີ ບໍ່ແມ່ນມີແຕ່ກອກຫວານ. ຫົນທາງເສັ້ນນີ້ກໍເປັນຫົນທາງໄປທາງເມືອງໂພນໄຊເນາະ, ໄປທາງເມືອງໂພນໄຊ. ໄປທາງນີ້ຈະຫົນທາງໄປທາງເມືອງຫຼວງພະບາງ. ໄປທາງເໜືອກໍຈະເປັນຫົນທາງໄປເມືອງໂພນໄຊ. ນີ້ກໍຈະມາຮອດຫົນທາງລົງແລ້ວເນາະ, ລົງທາງນີ້. ນີ້ກໍຈະເປັນຣີສອດກາງນາ, ຣີສອດຈະຢູ່ຫົວບ້ານເນາະ. ຫົນທາງລົງໄປໄຊມອງກັນ. ແມ່ນ້ຳນີ້ກໍຈະເອີ້ນແມ່ນ້ຳປາເນາະ, ແຕ່ກີ້ຈະມີປາຫຼາຍຂະໜາດ ແມ່ເຖົ້າເວົ້າໃຫ້ຟັງ. ແຕ່ສະໄໝແຕ່ກີ້ເນາະ, ດຽວນີ້ບໍ່ມີແລ້ວ ບໍ່ມີຫຼາຍ. ຊິບໍ່ປີນນະເຮີ້ຍ, ກູຈະບໍ່ເອົາໂທລະສັບໄວ້ກໍ ບໍ່ ລົງໄປກ່ອນໄໝ? ຂໍເອົາໂທລະສັບໄວ້ກ່ອນເນາະ, ດຽວຈະປີນບໍ່ຄຸ້ມໃດ. ການໃສ່ ເຮົາຈະມາໃສ່ບ່ອນນ້ຳເວີນໆເນາະ, ໃສ່ບ່ອນນ້ຳແຫ້ງມັນຈະໄຫຼ. ມື້ອື່ນເຊົ້າເຮົາກໍຈະມາຢາມ, ຈະມາລຸ້ນກັນວ່າຈະໝານບໍ່ ຫຼືບໍ່ໝານ. ນີ້ໄມ້ນະ. ປ້າ ມີປັກເລີຍໄດ໋ຊັ້ນ. ເຮັດໄດ້ຊັ້ນ. ມາ ເອົາມັນໄໝ? ກະເດະ ເປັນຊ່ອງຍາວນີ້ຄືຫຍັງ? ໝ່ອງສັ້ນໆ ພໍຊື້ມາ ມາຍາວຢູ່ ແຕ່ວ່າມາຕັດເອົາ ເຮັດມັນສັ້ນໆ ເຮັດໝ່ອງແຊ່ປາ ປານ້ອຍກະເລັກກະແຍະ ກະແຍະ ໝຶກກະໜຳ. ມັນບໍ່ຫຼຸດ. ເຕະໄດ້. ຫຼັງຈາກເຮົາໃສ່ໄດ້ຫ້າຫຼັງແລ້ວເນາະ. ຫາດ ຫາດ. ນ້ຳແຫ້ງຂະໜາດ. ລອງສັ່ງ ລອງໃສ່ ລອງໃສ່ທີດຽວ. ຍາມເດືອນ 1 ເດືອນ 2 ນ້ຳກໍຈະນ້ອຍກວ່ານີ້ເນາະ ນ້ຳໃສສະບາຍ ເຫຼືອລະອາບ ເໝາະແກ່ການກິນເບຍຂະໜາດ. ເລິກອະແກ້ວຢູ່ນີ້ ຕົວນີ້ເລິກອະ. ຫາກິນຕາມທຳມະຊາດ. ໃສ່ຕຳບົນເວີນແຖວນີ້. ທຳມະຊາດ ບ້ານກອກຫວານ. ຈັບໂຕ ໂຕປະມານ 3 ນິ້ວຂາຢູ່ເນາະ 2 ນິ້ວ 2 ນິ້ວປາຍ 3 ນິ້ວຂຶ້ນໄປ. ອັນນີ້ກໍຈະເປັນກົກໄຄເນາະ ເວລາເຮົາມາດຳປາແລ້ວ ເອົາໃບອ່ອນມັນຫຍີໆ ແລ້ວກະລ້າງໜ້າກາກ ຈະໃຊ້ດີຂະໜາດເນາະ ມັນຈະເປັນຟອດ. ກົກນີ້ມັນຈະມັກອອກຕາມທຳມະຊາດ ບໍ່ແມ່ນ ລົງ ອອກຕາມແຄມນ້ຳເນາະ. ຈະແມ່ນກົກໄຄນີ້ເຕັມໝົດເລີຍ ຕາມແຄມນ້ຳ. ບໍ່ຮູ້ວ່າຖິ່ນອື່ນຈະເອີ້ນກົກຫຍັງເນາະ. ບ້ານນ້ອຍຈະເອີ້ນຕົ້ນໄຄ. ອັນນີ້ເປັນກໍບົງເນາະ. ມັນມີແກ້ງຢູ່ເທິງນີ້ເນາະ ແກ້ງໃຫຍ່ເຕີບ. ຊິຖ່າຍໃຫ້ເບິ່ງແລ້ວ ແຕ່ວ່າຢ້ານກ້ອງຕົກ ມັນສ່ຽງເນາະ. ລືມເອົາອຸປະກອນຕັ້ງກ້ອງມາ ກໍເລີຍອັດໃຫ້ເບິ່ງແຕ່ສ່ຳນີ້ເນາະ. ຢູ່ຫັ້ນຈະ ເທິງໆຫັ້ນຈະມີແກ້ງ ແກ້ງໃຫຍ່ເຕີບ. ເລິກອະ ຕື່ນນະ. ເລີ່ມໜາວແລ້ວເດີ້ ງັດ ງັດເບັງ. ເລິກ. ສວຍງາມທຳມະຊາດ ຕັດຫີນນ້ຳ ຕົກລັງລິນ ສູງຊັນຣັງກຣອງ ສະກຣຳນ້ອງກຣະຈາ. ບັນຍາກາດກໍຈະປະມານນີ້. ຕົວນັ້ນກໍຈະແມ່ນຂົວ ຂົວຂ້າມນ້ຳຝັ່ງນີ້. ທາງເທິງຈະເປັນບ່ອນຟາມເຂົາເຈົ້າລ້ຽງເປັດ ລ້ຽງໄກ່ ຈະເປັນຟາມໃຫຍ່ເຕີບ. ໃສ່ໝອງເລີຍ. ນ້ອງຊາຍກຳລັງລ່ອງລົງມາ ແວ່ໃສ່ໝອງເທິງ. ໝາກ ເຂົາເອີ້ນໝາກເດື່ອປ່ອງ ໝາກເດື່ອປ່ອງ ໝາກເດື່ອນ້ຳ ກິນແຊບຢູ່. ເອົາໃສ່ເບັດປາ ກໍຈະຖືກດີ ໝາກອັນນີ້ສຸກແລ້ວ ຜູ້ມັກກໍຈະກິນແຊບ. ຫຼັງຈາກເຮົາໃສ່ໝອງແລ້ວເນາະ ອໍ ບໍ່ເປັນຫຍັງ ກັນນ້ຳ. ໄດ້ປາສາມໂຕ ຂອງແທ້ ໝານນະ. ປານ້ອຍ ຕັ້ງມາອາບນ້ຳເນາະ. ອອກນີ້ອະ ອອກທ່າບ້ານເຮົາ ທ່າເຮົາ. ໂອ້ໂຫ ມົນເມ່ນ. ເດັກນ້ອຍອາບນ້ຳ ຮຽນສະໄໝຕອນນ້ອຍໆເລີຍ ປະຂ້ອຍໄປຮຽນອາບນ້ຳຈັ່ງຊີ້ແຫຼະ. ຄລິບເຮົາກໍຈະຈົບລົງພຽງເທົ່ານີ້ກ່ອນເນາະ. ຝາກກົດໄລ ກົດຕິດຕາມໃຫ້ໄດ້ເດີ ເພື່ອເປັນກຳລັງຈິດກຳລັງໃຈເຮັດຄລິບຕໍ່ໄປເນາະ.